ນໄປເນາະ ໄປຊື້ເຄື່ອງ ຟິວລົດ ຟິວແອຂາດໄດ້ເລີຍ. ລົງມາ ຈຸເຈົ້າ ໄປ. ສະບາຍດີເດີ. ໂດຍ. ນາງຈັນທະນາ. ເອົາໂລດ ຊື້ມາໄປຊ່ອຍເຂົາມື້ນັ້ນ ໄປດັງ. ອ້າວ ພີ່ນ້ອງເອີຍ ໂອ້ຍ ແອຕາຍອີກແລ້ວ ເຫັນບໍ່? ແອລົດຕາຍອີກແລ້ວ ພີ່ນ້ອງເອີຍ. ມາຮອດນີ້ກໍຕາຍແລ້ວນີ້. ໃສ ນ້ອງພິນ ລົງແລ້ວບໍ່? ນີ້ເດ້ ມາຕາຍ ຟິວຂາດຢູ່ເລີຍ ພີ່ນ້ອງເອີຍ. ໄປເຊັກໃໝ່ກ່ອນ. ຟິວຂາດຢູ່ເລີຍ. ມັນແນວໃດຫວາ? ມັນຄືຟິວຂາດຕະຫຼອດ. 10 ໃສ່ 25 ຍັງຂາດ. ຕົວນີ້ 25 ຕົວນີ້ 7 10 ກໍແມ່ນແຫຼະ. ນີ້ກໍຂາດ ຂາດຄືມາປະຢູ່ນີ້ ນ້ອງພິນເນາະ. ໂດຍ ສະບາຍດີເດີ ສະບາຍດີເດີ. ໂດຍ ສະບາຍດີ ນ້ອງພິນ ເປັນເນາະ ໄປຊື້ເຄື່ອງ ຟິວລົດ ຟິວແອຂາດໄດ້ເລີຍ ພີ່ນ້ອງເອີຍ. ມັນເປັນຈັ່ງໃດ? ຈັກ ເຮົາກໍງຶດອີ່ຫຼີ. ຫຼືວ່າຍ້ອນມັນຮ້ອນບໍ່? ຫຼືວ່າມັນເປັນຈັ່ງໃດ? ມັນຄືຂາດ. ຍ້ອນມັນຮ້ອນບໍ່? ໂດຍ ບໍ່ໄດ້ຮ້ອນບໍ່? ນ້ອງກໍຊ່າງເປັນ ບໍ່ເປັນຊ່າງກໍຂາດເລີຍ. ນ້ອງໃສ່ 25 ຕ້ອງລອງໃສ່ 20 ເບິ່ງບັດນີ້ ຄັນຂາດອີກ 20 ນີ້ຈັກຊິວ່າແຫຼະ. ນ້ອງໃສ່ 28 ມີແຕ່ມີຟິວຫຼາຍຫັ້ນແຫຼະ ຟິວດອກດຽວກໍແລ້ວແຫຼະເນາະ. ນະ ລອງກ່ອນ ເອົາ ອີຫຍັງ ເຈົ້າເວົ້າກັນ. ເຢັນອີກ. ອ້າວ ມັນຂາດເດ້ ຟິວຂາດ. ໂອ້ຍ ລືມ. ລາວ ຍັງໃໝ່ບໍ່? ຮະ? ຍັງໃໝ່ບໍ່? ໄປຕອນເຊົ້າກັບນ້ອງພິນ ຟິວຂາດພີ່ນ້ອງເອີຍເນາະ. ຮ້ອນແມ່ນຮ້ອນບໍ່? ແມ່ນ. ອ່ະ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງ. ໄປຊື້ເຄື່ອງໃຫ້ນ້ອງພິນມື້ນີ້ ໄປ. ຕອນຢູ່ຕະຫຼາດບໍ່ໄດ້ຖ່າຍ ບ່າວນົມ. ເອົານ້ອງເມືອ ພີ່ນ້ອງເອີຍເນາະ ເມືອໄປຮ້ານໜ້ອຍໜຶ່ງ ແປງຟິວຂາດ. ອ້າວ ໄປ ມີຫຍັງແດ່ ຂຶ້ນ ໃສ່ ແມ່ ລົງມາ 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 ຈຸເຈົ້າ ໄປ. ສະບາຍດີເດີ. ໂດຍ. ນາງຈັນທະນາ. ເອົາເຄື່ອງ. ສະບາຍດີ. ສະບາຍດີ. ມາແຕ່ໃສ? ໄປ. ເຫຼົ້າແຕກບໍ່? ບໍ່ແມ່ນຕິ? ບໍ່ແມ່ນຕິ ນ້ຳອັນນັ້ນຕິ. ຮະ? ນ້ຳຝົນບໍ່ຈັກ. ນ້ຳຝົນບໍ່? ໂດຍ ນ້ຳຝົນຕົກ. ມາເອົາ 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 ແມ່ນຫຍັງຈະເບິ່ງ? ນີ້ ຕົວນີ້ຕົວບໍ່ໜັກ ເອົາຂຶ້ນອີກ. ໄປ ເງິນບໍ່ພໍພີ່ນ້ອງເອີຍ ຊື້ ໄດ້ສ່ຳນີ້ ເງິນບໍ່ຫຼາຍ. ມີສ່ຳໃດກໍ ໃນໃຈກໍຢາກໄດ້ຫຼາຍຢູ່ ນ້ອງພິນວ່າ ແຕ່ໝົດແລ້ວເດ້ເນາະ ເງິນພໍດີໝົດ. ແບກໄດ້ບໍ່ຕອນນັ້ນ ນ້ຳຫັ້ນແຫຼະ. ປະ ປະ ມາຈັບ ປະຢູ່ກາງບໍ່ໄດ້ບໍ່? ຢ້ານໝູ່ລັກບໍ່? ຢາກໃສ່ບໍ່ໄມ້? ເອົາແມ່ ໄມ້ແປກ ໜ້ອຍເດີ ຂໍເດີ. ເອົາແມ່ ເອົາແມ່ ໜຶ່ງ ເອົາໂລດ ຊື້ມາໄປຊ່ອຍເຂົາມື້ນັ້ນ ໄວ້ດັງ. ພໍເລີຍ. ພໍບໍ່? ນີ້ປະໃຫ້ອ້າຍອັນນັ້ນ. ຊື້ກັບນ້ອງເມກຫັ້ນແຫຼະ ຊື້ຊ່ອຍເຂົາຊື້ ໄປ. ແລ້ວບໍ່? ເອົາ ປ້າ ປ້າ ມີຕູ້ເຢັນໄວ້ ຕູ້ເຢັນຕິ. ໜັກ. ຂອບໃຈເດີ. ເອົາເວີຍ. ເອົາແມ່ ພໍບໍ່? ໄປເອົາແມ່. ເອົາບໍ່ ນ້ອງບໍ່ໄດ້ໃສ່ບໍ່? ຮະ? ໃສ່ ໃສ່ຄືກັນ ໃສ່ຄືກັນ ເອົາໂລດ. ຊື້ຊ່ອຍເຂົາເດ້ ໂດຍ ຊື້ຊ່ອຍເຂົາ. ແມ່ນຫຍັງ? ຮະ? ຕູ້ເຢັນເຕັມບໍ່? ຢູ່ຕະຫຼາດບໍ່ໄດ້ຖ່າຍພີ່ນ້ອງເອີຍເນາະ ຂອງເພິ່ນເອງ ໄປຊື້ເອງ ປະໄວ້ເພິ່ນຢູ່ຫັ້ນ ແລ້ວກໍເປັນຈັ່ງໃດ ເຕັມ ເຕັມຫຍັງແດ່? ເປີດ ຂອງກິນຈ້າ ເຕັມແຕ່ນ້ຳ. ໃສ່ຖົງໄດ້ເດີ ຂອງກິນເດີ ຊື້ຖົງມາໂດຍສະເພາະຕິ ໃນນັ້ນ ໂອ້ຍ ເຊື້ອໂລກເຂົ້າໝົດແຫຼະ ສ່ຳບໍ່ວ່າໃສ່ຕູ້ເຢັນເນາະ. ເບິ່ງໆ ນຳ ໄວ້ຢູ່ເທິງເອົາ. ໂອ້ຍ ກິນໝາກແຕງກັບພາດປະ ສຸ່ມສີ່ສຸ່ມຫ້າ ໂອ້ຍ ມັນເປັນເຊື້ອໂລກເດ້. ເອົາ ເອົາ ລູກ ເອົາ ເອົາໄປ. ຊິກິນກະບໍ່ ເອົາແລ້ວ. ໄດ້ແລ້ວ ໄປ. ມັນໄດ້ແລ້ວສ່ຳນັ້ນ ໄປປາດໂລດ ປາດອອກໂລດ. ແມ່ນຫຍັງນີ້? ໜໍ່ໄມ້. ໂອ້ຍ ພີ່ນ້ອງເອີຍ ຮ້ອນອີ່ຫຼີ ຮ້ອນແທ້ຮ້ອນວ່າ. ຮ້ອນແທ້ຮ້ອນວ່າ. ແມ່ນຫຍັງ? ຮະ? ຊິພໍບໍ່? ແມ່ນຫຍັງ? ໂອ້ຍ ພໍແລ້ວ ກິນຫຍັງຫຼາຍຫຼວງ. ຂອບໃຈ. ແມ່ນຫຍັງ? ບໍ່ຮູ້ຂອງເພິ່ນ ຂອງເພິ່ນເວົ້າອີ່ຫຍັງ ເຮົາບໍ່ເຂົ້າໃຈກັນ. ບອກໝົດແລ້ວບໍ່ ພີ່ນ້ອງ ພີ່ນຸ່ງ? ຕອນແລງຈັ່ງບອກ ຕອນນີ້ເຂົາໄປ ຕອນແລງເຂົາບໍ່ໄປແລ້ວບອກ. ບອກພີ່ນ້ອງພີ່ຫຍັງນະເວີຍ ມາ ມີຫຍັງກະກິນນຳກັນ ວ່ານີ້ບໍ່? ມີແຈ່ວກິນແຈ່ວ ມີເກືອກິນເກືອ ບໍ່ມີຫຍັງກະຈ້ຳເກືອອີກ. ໂດຍ. ຮ້ອນເດເນາະ. ໂດຍ ຮ້ອນ. ເຕັງຕິ ອັນນີ້ນ້ຳເຢັນ ເອົາບໍ່? ບໍ່ ບໍ່ກິນນ້ຳເຢັນ. ອ້າຍບໍ່ຢາກ ບໍ່ເຫຼືອ ບໍ່ຢາກກິນນ້ຳເຢັນ ເຈັບຄໍ. ຮະ? ເປັນຈັ່ງໃດບໍ່ໄປເກັບຢາງ? ໝູ່ບໍ່ມາເອົາຊ້ຳ? ໝູ່ໄປປະແລ້ວບໍ່? ບໍ່ແມ່ນ ບໍ່ມີ. ໝົດແລ້ວ? ໝົດແລ້ວບໍ່? ໄດ້ຢາງໝົດແລ້ວ. ໂລເທົ່າໃດຈະຂາຍ? 30 30 ບໍ່? ຮະ? 30 ພັນ? ບໍ່ແມ່ນ 3000. 3000 ໄດ້ຈັກໂລບາດນີ້? ປັນກັນໄດ້ເວີຍ ແມ່ນບໍ່? ຫື? ເອົາໄມ້ນີ້ ເວົ້າດີເບິ່ງ ນັ່ງດີໆ ເອົາ ນັ່ງດີໆ ເວົ້າ ເອົາອອກນີ້ ເອົາ. ໄວ້ແນວມັນເດ້ໃນ ບໍ່ ໄດ້ຈັກໂລບາດນີ້? ມື້ວານໄດ້ 4 ໂລ. 4 ໂລ. ໂລໜຶ່ງ 30 ໂລເທົ່າໃດ? ໂລ 3000. ໂລ 3000. ໂດຍ. ໂລ 3000 4 ໂລ 4 ໂລເທົ່າໃດ? 4 ໂລເທົ່າໃດ? ໄລ່ເບິ່ງເທົ່າໃດ? ໂລ 3000 ເອົາ 2 ໂລເທົ່າໃດ? ເອົາ ບໍ່ຮູ້. ບໍ່ວ່າ ເອີຍ ປໍຫຍັງແຫຼະ? ກະນັບຕິວ່າຈັກໂລ? ຮະ? ປໍ 4 ບໍ່? ໂດຍ. ໂອ້ຍ ປໍ 4 ນີ້ເນາະ ໂລໜຶ່ງ 3000 2 ໂລ ບໍ່ຮູ້ນີ້ ງົງເດ້ບາດ. ໂລເທົ່າໃດ? ໂລ 3000 2 ໂລເທົ່າໃດ? ນັບເບິ່ງ ນັບມື ນັບມື ເອົາ ນັບເບິ່ງ. ໄອ້ລວມ ໄອ້ຈຽງສາມ ໄອ້ລວມສາມ ໄອ້ລວມ ໄອ້ລວມ ໝົດໂລ ສາມມາໄປເອົາເພື່ອນໂລມາເອີຍ ໄອ້ລວມມາ 2 ໂລເທົ່າໃດ? ມັນລະບໍ່ຮູ້ເດ້ ຄັນຖາມນ້ອງ ນ້ອງລະຮູ້ ນ້ອງທອຍ ທອຍຮູ້ກວ່າ. ໂດຍ ນ້ອງທອຍຮູ້ກວ່າ ເພິ່ນບໍ່ຮູ້ປານໃດ. ຕັ້ງໃຈຮຽນເດີ. ໂດຍ. ໂລໜຶ່ງ 3000 2 ໂລກະ 6000 ເຫັນບໍ່? 3 ໂລເທົ່າໃດ? 9000. 3 ໂລ ເທົ່າໃດ? 4 ໂລກະ 12000. ມືດຕຶບລາວ ບໍ່ຮູ້ເລີຍ ບໍ່ຮູ້ຫຍັງເລີຍ. ຂຽນຊື່ຕົວເອງເປັນບໍ່? ເປັນ. ນະ ຂຽນຊື່ແມ່ເປັນບໍ່? ເປັນ. ຂຽນຊື່ນ້າສາວເດ້? ເປັນ. ເປັນ. ໂດຍ. ແຕ່ເລກບໍ່ເກັ່ງ. ໂດຍ. ພາສາລາວເປັນບໍ່? ພາສາລາວ ເປັນບໍ່? ເປັນໝົດເນາະ. ອ່ານໄດ້ບໍ່? ບໍ່. ອ້າວ ແນວໃດບໍ່ອີກ? ຫຼານບໍ່ຮູ້ໜັງສື. ຫຼານບໍ່ຮູ້ໜັງສື. ໂດຍ. ໄປໂຮງຮຽນເຮັດແນວໃດບັດນີ້? ຫື? ເອົາອ່ານເບິ່ງຫັ້ນ ຢູ່ເສື້ອແມ່ຈະມີຫຍັງນະ? ອ່ານເບິ່ງເອົາ. ຫັ້ນເດ ເສື້ອແມ່ຈະຂຽນແນວໃດ? ບ່າວພຽງທອງ. ອ້າວ ກະຖືກແລ້ວເດ້. ເບິ່ງ ໃສ່ຂຽນ ມີມິກບໍ່? ເບິ່ງ ໂອ້ຍ ແມ່ນບໍ່ນີ້ ໝູ່ບໍ່ ເຂົາບໍ່ຊື້ໃຫ້ເດ້ເສື້ອ ຍັງເຂົ້າໂຮງຮຽນເວີຍ ແມ່ນບໍ່? ມັນບໍ່ເປັນນີ້ ຫາເງິນເອງເດ້ເຈົ້າ. ມັນໃຊ້ມິກບາດ ບໍ່ມີມິກ ລືມມິກຢູ່ເຮືອນ ແມ່ນອີ່ຫຼີ ໝົດເລີຍຈ້ະ. ບາງສູດກໍບໍ່ໄດ້ນີ້ ພີ່ນ້ອງເອີຍ. ແມ່ນ. ບ່າວນົງວ່າຊິໃຫ້ລາງວັນ ກໍເລີຍບໍ່ໄດ້ໃຫ້ຈັກເທື່ອນະ ເພາະວ່າບໍ່ຮອດບັງເກົ່າເດ້ ແມ່ນບໍ່? ໂດຍ. ຍັງຈື່ບໍ່ລາງວັນ? ຍັງຈື່ຢູ່ບໍ່? ຍັງຈື່ຢູ່. ວ່າຊິໃຫ້ລາງວັນເນາະ. ໂດຍ ແຕ່ວ່າບໍ່ເປັນເນາະ. ໂດຍ. ຮອດບັງຍັງໄດ້ບໍ່? ບົດເລກຮອດບັງຍັງ? ແມ່ນ້ອງພິນຮຽນຮອດຫຍັງ? ປ.4. ປ.4 ນີ້ ນີ້ ປ.4 ກັບ ປ.4 ມານັ່ງນຳກັນເບິ່ງບັດ. ນ້າສາວກັບຫຼານເນາະ ປ.4 ຍົກນ້າສາວກັບຫຼານບັດນີ້ ປິ່ນໜ້າມາ ນີ້ຄືນັ່ງໂລດຢູ່ນີ້ ເອົາ ນະ ນ້າສາວກໍບໍ່ຮູ້ ເບິ່ງ ລອງແຂ່ງກັນເບິ່ງ ເອົາ ນ້າສາວກັບຫຼານນີ້ ພີ່ນ້ອງເອີຍ ເອົາເບິ່ງສູດເດີ ເຫັນບໍ່? ເບິ່ງສູດ ຄົນລະບັ້ງກ່ອນ ຊິໃຫ້ນ້າສາວເວົ້າກ່ອນ ແຕ່ຈັນທະນານີ້ຮູ້ຢູ່ແລ້ວນະ. ຈັ່ງໃດກະ ຄັນນ້ອງພິນເລົ່າຖືກໝົດນີ້ກະກັບມາບໍ່ເປັນຄືເກົ່າ ຮູ້ຢູ່ແລ້ວ ຈັນທະນາ. ເອົາ ບັ້ງ ຮະ ບັ້ງສອງເບິ່ງ ບັ້ງສອງ ເປັນຢູ່ບໍ່ບັ້ງສອງ? ລອງເບິ່ງ ນ້ອງພິນ. ລາວແຕ່ບັ້ງສອງເດ້. ບັ້ງສອງອັນດຽວເດ້. ເອົາໄປກ່ອນ ເອົາບັ້ງສອງກ່ອນ. ຢ້ານແຕ່ບໍ່ຖືກ. ເອົາແລ້ວ ປ.4 ເອົາເຊື່ອໝັ້ນຕົວເອງແມ່ນບໍ່? ໂດຍ. ເອົາ ກະໃຈເດີ. ເອົາເລີຍ ສອງໜຶ່ງສອງ ເອົາກ່ອນ ເອົາ ໜຶ່ງ. ເອົາແລ້ວ ນ້າສາວກັບຫຼານນີ້ອາຍກັນນຳບາດນີ້. ເປັນຢູ່ບໍ່ຈ໊ະ? ເປັນເນາະ. ເປັນ. ເປັນແຕ່ອາຍ. ເອົາ ຈັນທະນາເຈົ້າ. ນັ້ນລາວມີແຕ່ຮອດບັ້ງສາມ. ຮອດແຕ່ບັ້ງສາມ. ໂດຍ. ລອງເບິ່ງ ເອົາບັ້ງສອງ. ສອງໜຶ່ງສອງ ສອງສາມສີ່ ສອງສາມຫົກ ສອງສີ່ແປດ ສອງຫ້າ 10 ສອງຫົກ 12 ສອງເຈັດ 14 ສອງແປດ 16 ສອງເກົ້າ 18 ສອງສິບເປັນ 20. ບັ້ງສາມຫັ້ນ ຫາຮອດບັ້ງສາມນີ້. ສາມໜຶ່ງສາມ ສາມສອງຫົກ ສາມສາມເກົ້າ ສາມສີ່ 12 ສາມຫ້າ 15 ສາມຫົກ 18 ສາມເຈັດ 21 ສາມແປດ 24 ສາມເກົ້າ 27 ສາມສິບ 30. ຖືວ່າຈົບຢູ່ເນາະ ໄດ້ແຕ່ຮອດບັ້ງສາມນີ້. ໂດຍ. ບັ້ງສີ່ເດ້ ລອງເບິ່ງ. ເອົາບັ້ງສີ່ ບໍ່ເປັນກໍຢ່າ ເອົາລອງ. ສີ່ໜຶ່ງສີ່ ສີ່ສອງແປດ ສີ່ສາມສອງ ສີ່ສີ່ 16 ສີ່ຫ້າ 20 ສີ່ຫົກ 24 ສີ່ເຈັດ 28 ສີ່ແປດ 30. ບໍ່ເປັນ. ຫືມ? ບໍ່ເປັນ. ບໍ່ເປັນຮອດສີ່ແປດ. ເອົາ ສີ່ເກົ້າ ບັດນີ້ ເຂົາບໍ່ເປັນສີ່ແປດ ສີ່ເກົ້າເທົ່າໃດ? ແລ້ວຈ້ອຍ. ເກົ້າ. ເອົາບັ້ງຫ້າບັດນີ້ ໃຫ້ເລື່ອນຜ່ານເລີຍນະ. ເອົາບັ້ງຫ້າບັດນີ້. ບັ້ງສີ່ນີ້ຮອດແຕ່ເຈັດພີ້ເນາະ. ບັ້ງແປດ. ເອົາ ຮອດແຕ່ແປດ. ບັ້ງສີ່ນີ້ຮອດແຕ່ເຈັດ ແປດກັບເກົ້ານີ້ບໍ່ໄດ້ເນາະ. ໂດຍ. ບັດນີ້ເອົາບັ້ງຫ້າ ບັດນີ້ຊິຮອດໃສ? ລຸຍ ຫ້າໜຶ່ງ. ຫ້າໜຶ່ງຫ້າ ຫ້າສອງ 10 ຫ້າສາມ 15 ຫ້າສີ່ ຫ້າສີ່ ເສັດບາດນີ້. ຫ້າສີ່ 20. ຫ້າຫ້າ. ຫ້າຫ້າ 25. 25. ຫ້າຫົກ. ຫົກ. ແລ້ວຈ້ອຍ ບັ້ງຫ້າບໍ່ໄດ້ຊ້ຳ. ເລົ່າເດີບັດນີ້ເດີ. ອາຍໝູ່ເດ້ ປ.4 ເຫັນບໍ່? ປ.4 ລາວບໍ່ສູ້ໄດ້ແຕ່ບັ້ງສາມເນາະ. ໂດຍ. ເຈົ້າໄລ່ເລກບໍ່ໄດ້ ອັນນີ້ຊິຕັ້ງຮ້ານບໍ່ໄດ້ ຕັ້ງຮ້ານ ຍິນບໍ່? ໝູ່ໂລບເຈົ້າແຫຼະ. ສົມມຸດຈະໄປຂາຍ ເຈົ້າຂາຍນີ້ ສົມມຸດຈະໄປຂາຍໃນໝາກຢາງເນາະ ຄືມື້ໜຶ່ງນີ້ ໂລໜຶ່ງ 3000 ແມ່ນບໍ່? ໂດຍ. ບັດ 10 ໂລເທົ່າໃດ? 10 ໂລບໍ່ຮູ້. ນີ້ ໝູ່ກໍໂລບເຈົ້າແມ່ນບໍ່? ໝູ່ໃຫ້ແຕ່ເຈົ້າມີແຕ່ 20 ພັນແລ້ວ ແມ່ນບໍ່? ໂດຍ. ບໍ່ໄດ້ເດ້ເວີຍນັ້ນນະ ໝູ່ໃຫ້ເທົ່າໃດກໍເອົາບໍ່ໄດ້ເດ້ ຄືແມ່ນ້ອງພິນວ່າ ໝູ່ໃຫ້ເທົ່າໃດກໍເອົານະ ແນວໃດບໍ່ເປັນເດ້ ແມ່ນບໍ່? ເປັນຜູ້ມັກໂລບກໍໂລບເດ້ ຜູ້ບໍ່ໂລບກໍດີ ແມ່ນບໍ່? ໄປຂາຍເຄື່ອງ ໂອ້ຍ ສຸດທ້າຍກຳໄລບໍ່ມີແມ່ນບໍ່? ຕັ້ງຮ້ານໝົດ 30 ລ້ານ ບັດຂາຍເຄື່ອງບໍ່ພໍຊ້ຳ 30 ໝູ່ຊິກຳໄລເພິ່ນນັ້ນບໍ່ຈຸບ 30 ລ້ານ ບໍ່ໄດ້ຍິນບໍ່? ໂດຍ. ຕັ້ງໃຈຮຽນເດີ. ໂດຍ. ມາປີໜ້າຊິມາເວົ້າອີກ. ເຫັນບໍ່ນ້ອງສາຍໄໝ ເຫັນບໍ່? ຈະໄດ້ເບິ່ງບໍ່? ຮະ? ຈະໄດ້ເບິ່ງບໍ່ນ້ອງສາຍໄໝ? ຊ່ອງບ່າວຕຽງ ໂຕກອກ ຊື້ແດ່ໝາກໂມ ໝາກໂມ ຂາຍໝາກໂມ ເຫັນບໍ່? ເພິ່ນຂາຍໝາກໂມໃຫ້ບ່າວຕຽງ ເຫັນບໍ່? ຊື້ໝາກໂມຊ່ອຍແດ່ ຊື້ໝາກໂມຊ່ອຍແດ່ ບໍ່ໄດ້ເບິ່ງບໍ່? ນ້ອງເບິ່ງ. ເພິ່ນເວົ້າເປັນໄດ໋ ຍິນບໍ່? ໂຕນ້ອຍກວ່າຈັນທະນາເດີ ມັນຊິໃຫຍ່ຫຍັງລະ ນ້ອຍໆ ຊື້ໝາກໂມຊ່ອຍແດ່ ຊື້ແດ່ ຊື້ແດ່ ຮ້ອງຢູ່ຫັ້ນແຫຼະ ເຫັນບໍ່? ໄລ່ເປັນເດ້ ຮ້ອງເພງໃຫ້ຟັງອີກ ແຕ່ງເພງພ້ອມ ຫາໃສ ເຮົາບໍ່ເກັ່ງສ່ຳເພິ່ນກະ ພຽງວ່າເຮົາຕັ້ງໃຈ ເຈົ້າບໍ່? ໂດຍ. ລາວບໍ່ທ້ອງເດ້ເວີຍ ນີ້ຈົນຊິເປັນປີແລ້ວນີ້ເນາະ. ໂດຍ. ຂ້ອຍມາຊິເປັນປີເດ້ນີ້ ແຕ່ເດືອນຫຍັງ? ເດືອນ 3 ເດືອນ 4 ບໍ່? ເດືອນ ເດືອນ 6 ບໍ່? ເດືອນ 5 ເດືອນ 5 ເດືອນ 6 ເດືອນ 7 2 ເດືອນ 3 ເດືອນເນາະ. ໂດຍ. ອັນ ຍັງບໍ່ເປັນຢູ່ ປີໜ້າມາໃໝ່ ຊິໃຫ້ມາບໍ່ປີໜ້າ? ແຕ່ວ່າດົນແລ້ວບາດນີ້ ບໍ່ໄດ້ເຂົ້າມາ ແລະເຮືອນນ້ອງພິນ ແລະເຮືອນນ້ອງບົວບັນ ແລ້ວກໍຈັກຊິມາແນວໃດເນາະ. ໂດຍ. ມີແຕ່ເອົາ ມາເອົາເຈົ້າໄປເສຍຍຸກເສຍຫຍ້າແລ້ວບາດ ຊ່ອຍຂ້ອຍເດ້ເນາະ. ໂດຍ. ຊ່ອຍຊື້ໄດ້ ບໍ່ໄດ້ຈ້າງເດ້. ມີແຕ່ມື້ອື່ນເພິ່ນເນາະ ນ້ອງພິນແຈ້ງ. ໂດຍ. ກະເຊີນຊວນ FC ແຈ້ງເບິ່ງ ຮະ ເອົາ ກະມາເດີ ວ່າຜູ້ໃດວ່າງ ຜູ້ໃດກະບອກວ່າມື້ອື່ນນ້ອງພິນຊິຂຶ້ນເຮືອນ ກະເວົ້າໄປແນວໃດ ເວົ້າໂລດ. ຂໍເຊີນຊວນວ່າ ພໍ່ແມ່ພີ່ນ້ອງ ອີ່ຫຍັງລະເວົ້າໄປເດີ. ໂດຍ. ເນາະ. ຂໍເຊີນຊວນພໍ່ແມ່ພີ່ນ້ອງ ແລະ FC ແລະ ຜູ້ໃຫຍ່ໃຈດີທຸກທ່ານ ແລະ ທີມງານບ່າວຕຽງທອງ ກໍນ້ອງຂໍໃຫ້ມາ ຂຶ້ນເຮືອນໃໝ່ເດີ ມື້ອື່ນ. ຂຶ້ນເຮືອນໃໝ່ເດີ ມື້ອື່ນ. ທີມງານເບິດສູ່ສູ່ຄົນຫັ້ນແຫຼະ ບໍ່ໄດ້ໄປ ໄປຮອດໄປເຖິງບໍ່? ທີມງານເບິດສູ່ຄູ່ສູ່ຄົນ ແລະ ຜູ້ໃຫຍ່ໃຈດີທຸກທ່ານ FC ໃຜວ່າງກະມາເດີ. ມື້ອື່ນບໍ່ມີຫຍັງຫຼາຍດອກ ກິນຄວາຍສີ່ຫ້າໂຕ. ມາກິນຜັກ ມາກິນແຈ່ວນຳກັນ ບໍ່ມີອີ່ຫຍັງຫຼາຍ. ບໍ່ໄດ້ໄປບອກຮອດເຮືອນຊານວ່າ ມີແຕ່ຝາກນີ້ແຫຼະເຈົ້າ ຝາກຕັ້ງຊ່ອງລະບ່າວ. ຂໍໂທດຂໍອະໄພທີ່ບໍ່ໄດ້ໄປບອກຮອດເຮືອນຮອດຊານ ກໍມີແຕ່ນ້ອງຝາກບອກທາງຄລິບເດີ. ໂດຍ FC ເລືອກ ນັ້ນແຫຼະ FC ແລະ ຜູ້ໃຫຍ່. ໂດຍ ແລ້ວກະ ແລະ ທີມງານ ທີມງານເບິດສູ່ຄູ່ສູ່ຄົນນຳເດີ. ຊິບອກຊື່ກໍເປັນຢູ່ບໍ່ເບີ ບອກໝົດເບິ່ງ. ບ່າວຕູນ ບ່າວເຈັບ ບ່າວໂກ ກໍເວົ້າໄປແລ້ວ ແມ່ນຫຍັງ? ນະ ບ່າວຕຽງທອງ ແລະ ບ່າວອານົງ ບ່າວຕູນ ບ່າວເຈັບ ບ່າວໂກ ບ່າວຈັນຕະພອນ ແລະ ບ່າວຊາຍ ບ່າວເມກ ບ່າວເມກ ແລະ ເອື້ອຍໂນນາ ເອື້ອຍນິດ ແລະ ບ່າວມິກ ນ້ອງບຸດ ນ້ອງ ເອື້ອຍບຸດສະບາ ໃຜແດ່? ກໍຫຼາຍຄົນ ທີມງານຫຼາຍຄົນແຫຼະ ບໍ່ຮູ້ຊື່. ມາແດ່ເດີວ່າ ມາແດ່ເດີ ມາກິນຄວາຍ ມາກິນແຈ່ວ ມາກິນແຈ່ວ ມາກິນຜັກນຳກັນເດີ. ຕະຫຼົກໜ້ອຍໜຶ່ງເຮີ້ຍເນາະ. ໄດ້ແລ້ວ ເຮົາບໍ່ໄປບໍ່ຮອດ ບໍ່ຈອດບໍ່ເຖິງເດ້ ແມ່ນບໍ່? ແມ່ນ. ມັນໄປໄກເດ້. ນີ້ກະບ່າວນົງລະໄປສົ່ງ ວ່າວານນີ້ໂທຫາບໍ່ກ້າວ່າ ເປັນຫຍັງບໍ່ກ້າ? ໜ້າອາຍ ໜ້າອາຍ. ໂດຍ. ເຂົ້າໃຈນ້ອງເພິ່ນຢູ່ເພິ່ນນີ້ເນາະ. ເພິ່ນກະອາຍແຫຼະ ບໍ່ຕິແຫຼະ ຊິເອີ້ນຫາກະ ແຕ່ວ່າກະມີຫຍັງກະບອກ ເຫັນບໍ່? ໂດຍ. ບໍ່ຕ້ອງອາຍ ເພາະອ້າຍເປັນຄົນຊ່ວຍເຫຼືອ ເຂົ້າໃຈບໍ່? ໂດຍ. ຊິອາຍໄດ໋ ບໍ່ແມ່ນວ່າເຮົາ ຄືອ້າຍຢູ່ຊື່ໆຢູ່ເຮືອນນີ້ ແນວນັ້ນແມ່ນ ແມ່ນຫຍັງເວີຍ? ຮະ? 11 ບໍ່? 11 ບໍ່? ເປັນຫວັດແຫຼະ. ໂອ້ຍ ຜູ້ສາວນີ້ ຈະພໍດອກ ເພິ່ນຢາກໄອຢູ່ ອົດເອົາ. ແມ່ນກິນຫຼາຍບໍ່ຈັກ ກິນນ້ຳຫວານ. ຫືມ? ກິນນ້ຳເຢັນນີ້ແຫຼະ. ມີແຕ່ມື້ອື່ນເນາະ. ໂດຍ ມີແຕ່ມື້ອື່ນ. ຈັກໂມງຄືນ? ກະຕອນເຊົ້າ. ຕອນເຊົ້າເລີຍ? ໂດຍ. ຜູ້ໃດວ່າງກໍມາແຕ່ເຊົ້າ. ໂດຍ ໃຜວ່າງກໍມາຕອນເຊົ້າ. ແຕ່ເຊົ້າໂລດເນາະ. ແຕ່ວ່າອ້າຍນີ້ບໍ່ໄດ້ແຕ່ເຊົ້າດອກ ແຕ່ກໍຟັງເບິ່ງກ່ອນພີ່ນ້ອງ ມື້ອື່ນຈັກຊິແນວໃດ ວ່ານ້ອງຊິແຈ້ງວ່າຊິໄດ້ໄປຫຼືບໍ່ ບ້ານເບົາຕຽງໄປເນາະ ວ່ານ້ອງກໍບໍ່ມີເງິນນະຕອນນີ້ ໄປທ່ຽວຮ້ານ ຫວັດບໍ່? ຄັນຄໍ? ຢ່າກິນຫຼາຍໝາກແຕງເດີ ຄັນຄໍໄອເດ້ ກິນໝາກແຕງຫຼາຍເດີ. ໂອ້ຍ ກິນໝາກແຕງຫຼາຍ. ອ້າວ ບາດນີ້ນົບແຫຼະ ນົບກາບຢູ່ນີ້. ຈັກຊິໄດ້ໄປຈັກບໍ່? ໄປບໍ່ ສະຫວັນນະເຂດ? ບໍ່ມີເງິນ. ອອກກັນແລ້ວ. ບໍ່ມີເງິນຊິອອກກັນເລີຍ. ອ້າຍຊິໄດ້ໄປຈັກບໍ່? ສອງຍືດສອງໃຈໄປເນາະ ບ່າວນົງກະໃນໃຈກໍຢາກໄປແຫຼະ ແຕ່ມັນບໍ່ມີຕົວເງິນນີ້ ໄປເຮົາກໍແມ່ນຢູ່ ເບົາຕຽງເພິ່ນວ່າໄປ ໄປ ແຕ່ວ່າເນາະ. ໂດຍ. ເຮົາກໍຕ້ອງມີເງິນເດ້ ສະກົວນະ ເຫັນເນາະ. ສະກົວຢ້ານລົດເພ. ແມ່ນ ຢ້ານລົດຢ້ານລາງ ຢ້ານທຸກສິ່ງທຸກຢ່າງຫັ້ນແຫຼະເວີຍ ເຮົາໄປແມ່ນບໍ່? ແມ່ນ. ຊິໄປອາໄສແຕ່ເພິ່ນຜູ້ດຽວກໍບໍ່ໄດ້. ເຮົາກໍບໍ່ກ້າແຫຼະນີ້ເນາະ ໄປມີແຕ່ຊື້ນ້ຳມັນລົດຮອດພຸ້ນເນາະ. ໂດຍ. ແຕ່ເພິ່ນມາເຮົາຍັງບໍ່ໄດ້ດູແລເຕັມທີ່ແມ່ນບໍ່? ແມ່ນ. ເຮົາກໍບໍ່ກ້າໄປປານໃດ ກໍແມ່ນຢູ່ໝູ່ຄູ່ໄປເນາະ ກໍເບິ່ງກ່ອນ ຊິໄດ້ໄປກໍໄດ້ ຄັນໄດ້ໄປກໍເຫັນມື້ອື່ນ. ມື້ອື່ນ. ເອົາ ມານີ້ເດ້ ມາເຮືອນ ຂຶ້ນເຮືອນເຈົ້າແລ້ວກໍເມືອເລີຍເດ້ ຖ້າໄດ້ໄປນະ. ໂດຍ. ຂຶ້ນປັບກໍຂີ່ລົດກໍເມືອເລີຍ. ເອົາເລີຍ. ເອົາເລີຍ ແນວນີ້ ຄືໄວປານນັ້ນ. ເອົາ ກໍໄວປານນັ້ນແຫຼະ ຂຶ້ນເຮືອນບ້ານຊ່ອງແລ້ວກໍ ຂຶ້ນອີສັງ ຂຶ້ນແລ້ວ ຂຶ້ນຢືນຊື່ໆກໍລົງແລ້ວເມືອເລີຍບໍ່? ເມືອເລີຍ. ໂອ້ ໄວເກີນອັນນັ້ນ. ບໍ່ໄດ້ກິນເຂົ້າກິນນ້ຳເນາະ ບໍ່ຕ້ອງກະກຽມຫຍັງຫຼາຍເດີ ພວກອ້າຍເດີ. ໂດຍ. ເຮັດແບບພວກເຈົ້າກິນໄດ້ກໍໄດ້ນະ ພວກຂ້ອຍບໍ່ໄດ້ອີ່ຫຍັງມາກມາຍດອກ. ໂດຍ. ມີແຕ່ວ່າ ມີແຕ່ເຮັດກິນໃຫ້ເຂົາຫັ້ນແຫຼະ ມັນອີ່ມມັນເຕັມ ເຈົ້າບໍ່? ໂດຍ. ເຂົາກິນແບບໃດ ພວກຂ້ອຍກໍກິນແບບນັ້ນແຫຼະ. ບໍ່ໄດ້ເວົ້າວ່າຕ້ອງປີ້ງນັ້ນປີ້ງນີ້ໃຫ້ຄັກໃຫ້ແນ່ນະເດີ. ໂດຍ. ເພາະວ່າກໍບໍ່ສູ້ ພໍກິນເຂົ້າຢູ່ເຮືອນຊານແລ້ວພີ້ເນາະ ແລ້ວກໍມານະ ເພາະວ່ານ້ອງນຸ່ງເພິ່ນກະຫຼາຍ ນ້ອງນຸ່ງເພິ່ນກະຫຼາຍ ຄົນເຮືອນຊານອີກ ເກີດວ່າຂອງກິນຂອງນ້ຳກໍບໍ່ພຽງບໍ່ພໍ. ພີ່ນ້ອງເອີຍ ໂອ້ ຊື້ໃໝ່ບໍ່? ຈັ່ງຊັ້ນແຫຼະ ມີແຕ່ຂອບພະຄຸນເດີ. ໂດຍ. ທາງຜູ້ໃຫຍ່ເພິ່ນນັ້ນແຫຼະ ເບິດທຸກຄົນເນາະ ທີ່ຊ່ວຍເຫຼືອ ແລ້ວກໍ ກາບພະຄຸນພະອາຈານທັງສອງ ແລະ ຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກທ່ານ ແລະ ພໍ່ບຸນທົ່ງ ແລະ ແມ່ທິບ ແລະ ອາຈານໄພທູນ ແລະ ພະອາຈານ ແລະ ອ້າຍຮັກຢູ່ຝັ່ງໄທ ແລະ ພໍ່ທວນ ແມ່ແບະ ແລະ ອ້າຍເຄນນີ ແລະ ແມ່ຢູ່ອາເມລິກາ ແລະ ນ້າບ່າວຕຽງທອງ ແລະ ບ່າວອານົງ ບ່າວເມກ ບ່າວເຈັບ ແລະ ບ່າວຕູນ ແລະ ທີມງານຫຼາຍໆຄົນ ເບິດສູ່ຄູ່ສູ່ຄົນ ແລະ FC ທີ່ຕິດຕາມ ທີ່ເອັນດູນ້ອງ ກໍຂໍໃຫ້ ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ປອດໄພ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງຕາມປາດຖະໜາ ຂໍໃຫ້ລ່ຳໃຫ້ລວຍ ຂໍອາຍຸໝັ້ນຍືນ ສາທຸ. ໂດຍ ຊັ້ນແຫຼະ. ໂດຍ. ມີແຕ່ຊິລໍຖ້າບ່າວຕຽງເພິ່ນມາພີ້ເນາະ ເພາະຊື້ເຄື່ອງມາອີກ ບໍ່ພໍເດ້ ຊັ້ນເດີ. ໂດຍ ໂດຍ ເນາະ ສະບາຍດີເດີ. ໂດຍ ມາໃໝ່ ລືມ. ໂອ້ຍ ແກງໜໍ່ໄມ້ນັ້ນແຫຼະກິນ ຍ່າງຫຍັງບໍ່ມີຫຍັງໂຕຍ ຍ່າງສັງເນາະ ສະໄໝແຕ່ກີ້ຍັງກິນແກງໜໍ່ໝອກໜໍ່ໄມ້ປົ່ນ ໃສ່ຫຍໍ້ໝາກອອກໝາກອຶ ແມ່ນບໍ່? ຊິວຸ່ນວາຍຫຍັງ ຊິເຮັດລາບເຮັດກ້ອຍ ເຮົາບໍ່ມີເດ້. ໂອເຄພີ່ນ້ອງ ຄລິບນີ້ມັນກະຊິຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງເດີເນາະ ແລ້ວກະຂອບໃຈຂອບບຸນຄຸນທາງຜູ້ໃຫຍ່ ແລະ FC ທຸກທ່ານເນາະ ທີ່ຕິດຕາມຮັບຊົມ. ມື້ນີ້ກະໄປຊື້ເຄື່ອງຊື້ຂອງໃຫ້ນ້ອງເພິ່ນ ແລ້ວກະລໍຖ້າບ່າວຕຽງເພິ່ນມາພີ່ນ້ອງ ເພາະມື້ອື່ນກະຂຶ້ນບ້ານໃໝ່ແລ້ວພີ່ນ້ອງ ນ້ອງພິນ ຜູ້ໃດວ່າງກະມາຂຶ້ນນຳໄດ້ເດີພີ່ນ້ອງເດີເນາະ FC ຢູ່ໃກ້ ຢູ່ໃກ້ ຢູ່ໄກພີ່ນ້ອງ ກະຍິນດີຕ້ອນຮັບ. ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີນະ ໄປ ບາຍບາຍ.